ສະບາຍດີ ມື້ນີ້ມາເລາະຕະຫຼາດ. ນີ້ຄົນຫຼາຍ. ໄປ ຊິພາໄປເລາະຕະຫຼາດມື້ນີ້. ມື້ນີ້ບໍ່ໄດ້ເຫັນໜ້າເດີ ເພາະວ່າເປັນຄົນຈັບກ້ອງ. ເຈົ້າມາສັ່ງເລີຍແມ່. ນີ້ຄືຕະຫຼາດ ເຂົາເອີ້ນວ່າຕະຫຼາດ ແມ່ຊິເອົາຫຍັງ? ອັນນີ້ຄືໜໍ່ ໜໍ່ຂົມ ໜໍ່ຂົມຊຳເໜືອ ໂລໜຶ່ງ 13 ພັນ ກຳລັງງາມເລີຍ. ມື້ນີ້ມາສອງຄົນ. ໄຂ່ ໄຂ່ ອັນນີ້ໄຂ່ ໄຂ່ຫີນ ໄຂ່ຫີນ ເອົາເມືອໝົກເນາະ. ໜໍ່ດຽວຈັກໜໍ່ ບໍ່ ໜໍ່ບໍ່ເອົາ ບໍ່ເອົາ. ເປັນຕາຫວານແທ້. ໄປ ເມື່ອກີ້ໄດ້ໄຂ່ໄປແລ້ວ ໄປຫາເລາະຜັກ. ຍ່າງຊ້າໆກໍໄດ້ເນີ ຍ່າງໄວບໍ່ໄດ້ເດ້. ນີ້ຄືຕະຫຼາດ ເຂົາເອີ້ນວ່າຕະຫຼາດຂົວດິນ. ຈັກກີບ ສອງກະສອງເລີຍ. ລາຄານີ້ບັກງາມ ໆ ໄດ້ມະເຂືອ ໄດ້ ສະບາຍມາກນະ ວ່າກໍໄປດ້ວຍກັບແຈ່ວ ນີ້ມະເຂືອຂາວໆ ຢູ່ເດ້ ນີ້ໆໆ ແມ່ ອັນນີ້ໂລເທົ່າໃດ? ເອົາໃຫ້ແດ່ເຄິ່ງໂລ. ແກງ ຕົ້ມ ລວກ ແຊບ. ເບິ່ງຜັກ ມີແຕ່ຜັກງາມໆ ມີແຕ່ຜັກສົດ ແຊບ. ມະເຂືອໂລເທົ່າໃດຊັ້ນ? ເອົາມະເຂືອມັນ ເອົາ ມະເຂືອໂລໜຶ່ງ. ຄືຕະຫຼາດຂົວດິນ ມີດອກແຄ. ໄປຕໍ່ອີກ ໄຂ່ປາໄປ ແຕ່ຕົ້ມເກັດໝູ 15 ພັນ ເຂົາຍັງບໍ່ຂາຍ ໝູແພງເຂົາວ່າ ຂາຍແຕ່ 10 ພັນກ່ອນ. ຕອນນີ້ມັນ 11 12 ໂມງເນາະ. ກົບ ກົບ ປາ ເຕົ່າ ເຕົ່າ ປາ ພະຍາກົບຕິນີ້ນະ. ໂລໜຶ່ງເທົ່າໃດ? ໂລເທົ່າໃດ? ສ່ຳດຽວກັບສະເປຂາຍ. ປານ້ອຍ ລົງ 10 ພັນນັ້ນລະ ມັນເຫຼືອໜ້ອຍ ອັນນີ້ຍັງບໍ່ຕາຍຈັກໂຕເດ້ນີ້. ປາອີ່ຫຍັງນະ? ປາຄໍ່ຫວາ? ປາຄໍ່ ເອີ ປາຄໍ່ຕາຍ. ໂອ້ ສຸດຍອດ ຫຼາຍໆໆໆ. ນີ້ກໍປານິນ ຕົວເຕົານີ້ ປາເຄິ່ງ ຄືບ່ອນຝາກລົດ ບ່ອນຝາກລົດຈັກ. ເຄື່ອງແກງໜໍ່ໄມ້. ມັນຈະສັ່ນໆແດ່ໜ້ອຍໜຶ່ງ ຢ່າວ່າກັນເດີ ເພາະວ່າບໍ່ໄດ້ໃສ່ໄມ້ກັນສັ່ນ ໃສ່ຂາຕັ້ງກ້ອງ. ແມ່ວ່າເອົາໝາກກ້ຽງຈັກໂລວະ? ໂອ້ ໝາກມ່ວງ. ເອົ້າ ເຂົ້າບໍ່ໄດ້ບັດນີ້ ຄົນຫຼາຍ. ມື້ນີ້ພາມາເລາະຕະຫຼາດ. ໂອ້ຍ ເດ້ນີ້ ໝາກກ້ຽງໜ້ອຍເດ້ ເອົາປົນກັນກໍໄດ້ໂລສ່ຳດຽວ. ເຂົ້າບໍ່ໄດ້ຢູ່. ອ້າວ ໝາກກະທັນ. ດຽວຊື້ໝາກໄມ້ກ່ອນເດີ ແປັບໜຶ່ງເດີ. ລາຄາໝາກໄມ້ຢູ່ບ້ານເຮົາກໍຊິປະມານນີ້ແຫຼະ. ໝາກກ້ຽງໂລ 10 ພັນ ໝາກກະທັນໂລ 5 ພັນ. ໄປທາງນັ້ນກໍຈະເປັນໂຊນຂາຍເຄື່ອງແຫ້ງ ຂາຍເຄື່ອງສຳອາງ. ຍ່າງຕໍ່ໄປເລື້ອຍໆ. ຈຸດເຕີມ QR Bank ອັນນີ້ ຮັບເຕີມລະ ຮັບເຕີມເງິນ ແລະ ຮັບເງິນຂອງທະນາຄານໄທຕິບໍ? ໄປ ເມືອບໍ່? ເມືອບັດນີ້ ເມື່ອຍເລາະລະເມືອ. ໃກ້ຊິຮອດຕຸດຈີນລະ ເຂົາເຈົ້າກໍຈະມີຂອງຕຸດຈີນມາຂາຍ. ນີ້ຄືສານຢູ່ຕໍ່ໜ້າຕະຫຼາດແຫຼະ. ນີ້ກໍຂາຍເສື້ອຜ້າ ອັນນີ້ຂາຍ ຂໍໂທດຂໍອະໄພຫຼາຍໆ. ອັນນີ້ຂາຍເຄື່ອງແຫ້ງ ພວກນ້ຳມັນ ແປ້ງນົວ ເກືອ ອີ່ຫຍັງຫັ້ນນະ ຄົບທຸກຢ່າງ. ອັນນີ້ກໍເຄື່ອງອຸປະໂພກບໍລິໂພກທຸກຢ່າງແຫຼະໃນຕະຫຼາດ ແຕ່ວ່າຊິໄປເລາະທຸກໂຊນໄດ້ກໍເລາະບໍ່ໄຫວ. ອັນນີ້ເຄື່ອງໃສ່ວັດໃສ່ອັນນັ້ນນະ ພວກທູບພວກທຽນພວກຫຍັງເດ້. ໂອເຄເນາະ ຂອບໃຈຫຼາຍໆ. ມື້ນີ້ພາມາເລາະຕະຫຼາດ ມື້ໜ້າຊິພາໄປຈັ່ງໃດກະ ມື້ນີ້ບໍ່ໄດ້ເຫັນໜ້າເດີ. ຂໍຂອບໃຈຫຼາຍໆທີ່ເຂົ້າມາກົດໄລ ກົດແຊ ກົດຕິດຕາມເດີ ຝາກແດ່ເດີ ຊ່ອງ Happy Family. ບາຍບາຍ.